ຄືມີ FC ເພິ່ນຍັງສົນໃຈຢູ່ເດີ ໂຕຖົ່ວເຫຼືອງທີ່ວ່າຊຸມນ້ອງວ່າເອົາຜົວຄົນດຽວກັນນະ ຍັງໄດ້ຢູ່ບໍ່ດຽວນີ້ນະ? ໄດ້ເນາະ ຢ້ານແຕ່ FC ບໍ່ມັກ. ແຕ່ ວ່າຍັງເວົ້າບໍ່ໄດ້ເນາະ ຖ້າແບບມາຢູ່ນຳກັນ ນັ່ງໃກ້ກັນ ອັນນີ້ແບບວ່າເວົ້າລົມກັນ ເຂົ້າໃຈກັນ ຕ້ອງມາລົມກັນຕໍ່ໜ້າອີກເນາະ. ແມ່ນ. ຕ້ອງມາເບິ່ງເນາະ. ແມ່ນ ບາງເທື່ອຂ້ອຍຖືກໃຈ ມຶງບໍ່ຖືກໃຈ ຂ້ອຍກໍບໍ່ຮູ້ຄືກັນ. ບາງເທື່ອຄິດດີໆເດີ ຖ້າໃຜຢາກມີເມຍສອງຄົນເນາະ. ມັນເປັນແນວໃດນ້ອງດີ? ຢ້ານເຈັບຫົວຕິ? ແມ່ນ ຢ້ານປວດຫົວ. ຢ້ານປວດຫົວ. ແມ່ນ. ຢ້ານແບບເລື່ອງວຽກເລື່ອງງານມັນຊິຫຼາຍຂຶ້ນເນາະ. ແມ່ນ. ໂທ້ ພີ່ນ້ອງເອີຍ ຄືຂາວແທ້ວະ ທັງຂາວທັງງາມ ບາດນີ້ສາມສາວມື້ນີ້ ພີ່ນ້ອງເອີຍ. ສະບາຍດີ ສະບາຍດີ ສາມອ້າຍນ້ອງ. ສະບາຍດີ. ໂທ້ ມີແຕ່ຜູ້ງາມ ພີ່ນ້ອງເອີຍ. ລົບຊ້ຳນາງສາວລາວ ພີ່ນ້ອງເອີຍ. ທັງຊ້ຳອັນນາງແບບ ພີ່ນ້ອງ ນົບງາມໆ. ສະບາຍດີ ໄປພ້ອມກັນ ປະຈຳເວທີບໍ່? ດົນແລ້ວໄດ໋ວ່າຜູ້ໄທເນາະ ບໍ່ໄດ້ຄົບກັນແບບນີ້ເນາະ. ແມ່ນ ບໍ່ໄດ້ຖ່າຍລວມກັນແບບນີ້ 2 ປີແລ້ວ. 2 ປີແລ້ວ ປະມານ 2-3 ປີແລ້ວ ພີ່ນ້ອງເອີຍ. ເພາະວ່າຊ່ວງໜຶ່ງນີ້ ນ້ອງເມິກນີ້ໄປເຮັດງານຢູ່ໃສ? ຢູ່ນາກາຍ. ຢູ່ນາກາຍ ແຂວງຄຳມ່ວນເນາະ. ໂດຍ. ພີ່ນ້ອງເອີຍ ໄປເລີຍຕິ ຄັນມັນກາຍ. ນ້ອງກໍຫາກະກັບມາໄດ້ປະມານເດືອນໜຶ່ງ ຫຼື 2 ເດືອນບໍ່ ນ້ອງເມິກ? 2 ເດືອນປາຍ. 2 ເດືອນປາຍ ໄປເຮັດຢູ່ຫັ້ນ 2 ເດືອນປາຍ. ແມ່ນ. ໄດ້ເງິນປະມານເທົ່າໃດມາ? ບໍ່ມີ ເບິດໃຈຄ່ະ. ບໍ່ມີເບິດເລີຍ. ແຕ່ກີ້ມີແຕ່ນ້ອງດີ ຢູ່ແຕ່ນ້ອງດີກັບນ້ອງສະອັນ ນ້ອງສະອັນ ແລ້ວກໍໃຜຜູ້ໜຶ່ງ? ສາວນ້ອຍ. ສາວນ້ອຍ. ສາວນ້ອຍ ສາວນ້ອຍໄປໃສ ບໍ່ເຫັນລາວຢູ່? ຢູ່ເຮືອນ. ຢູ່ເຮືອນເນາະ. ມີສຽງເພງຈັກໜ້ອຍເດີ ພີ່ນ້ອງເອີຍ ໄວລຸ້ນເຂົາເຈົ້າເປີດ ນັ່ງຫຼິ້ນນັ່ງຫົວກັນ ເປີດເພງດີເຈຫຼິ້ນ. ຂໍໂທດຂໍອະໄພຫຼາຍໆ ຄັນວ່າສຽງບໍ່ຊັດເຈນເນາະ ບ່າວໄທເນາະ. ແມ່ນ. ເຂົາມີດອງເດ້. ໂທ້ ງາມອີ່ຫຼີ ພີ່ນ້ອງເອີຍ. ຊື່ນ້ອງຄືຂາວແທ້? ຂາວຍ້ອນກ້ອງອ້າຍ. ຂາວ ເອົາເລີຍ ຂາວອີ່ຫຼີໃດ໋ ຊື່ນ້ອງຂາວອີ່ຫຼີໃດ໋. ໂອ້ຍ ຄັນຄົນດຳເບິ່ງແມ່ ຄັນມັນຢູ່ນີ້ ຄັນບໍ່ດຳໂລດແນວ. ແມ່ນເລີຍ. ອາດກະປຸກໜຶ່ງ ວາງຕຸກໆ. ຜູ້ທຳອິດນີ້ນ້ອງເມິກ ພີ່ນ້ອງເອີຍ ຜູ້ທີສອງນ້ອງສະອັນ ແລ້ວກະຜູ້ທີສາມນ້ອງດີ ພີ່ນ້ອງເອີຍ ສາມສາວ. ສາມສາວໂສດ ພີ່ນ້ອງເອີຍ ໂສດ ຍັງໂສດເບິດເນາະ ຊື່ນ້ອງເນາະ. ແມ່ນ. ຍັງບໍ່ມີແຟນເບິດເນາະ ຊື່ນ້ອງເນາະ. ແມ່ນ. ໄດ້ນ້ອງສາວສະອັນ ຢາກເຕັ້ນ ຄືເຂົ້າເສັ້ນເລີຍ. ຄືວ່າ ຄືຢາກເຕັ້ນຕະຫຼອດ. ອາລົມດີເດ້ນ້ອງສະອັນນີ້ ພີ່ນ້ອງເອີຍ. ມີແຕ່ຢາກຫົວເນາະ ນ້ອງສະອັນເນາະ ອາລົມດີເພິ່ນວ່າ. ເອົ້າ ໄດ້ຍິນສຽງຕູ້ແລ້ວ. ໄດ້ຍິນສຽງຕູ້ແລ້ວ ອົດໃຈບໍ່ໄດ້ ຢາກເຕັ້ນຕະຫຼອດ. ຜິວຍັງຄ້າງບໍ່ຈັກ. ປົກກະຕິດອກນ້ອງມັກແບບໄລຟ໌ສົດ ແລ້ວກໍເປີດເພງເຕັ້ນເດ້. ມັກເຕັ້ນຕະຫຼອດເນາະ. ສູຍາວໆນີ້. ຊຸມນ້ອງບໍ່ໄດ້ນອນນຳກັນບໍ່ດຽວນີ້ ສາມຄົນນີ້? ບໍ່. ນອນເຮືອນໃຜເຮືອນລາວ. ແມ່ນ. ນ້ອງເມິກກໍນອນເຮືອນນ້ອງເມິກ. ຂ້ອຍບໍ່ມັກນອນຫຼາຍຄົນ. ແມ່ນບໍ່? ສະບາຍ ຜູ້ບ່າວມາຫຼິ້ນຢູ່ສອງຕໍ່ສອງ. ເອີຍ ພີ່ນ້ອງເອີຍ. ເອົາ ສະແດງວ່ານ້ອງສະອັນກັບນ້ອງນ້ອຍບໍ່ໄດ້ມານອນນຳນ້ອງບໍ່ ນ້ອງດີ? ນອນ ສະອັນບໍ່ໄດ້ນອນແລ້ວ ດຽວນີ້ມີແຕ່ສາວນ້ອຍເນຍ ສາວນ້ອຍນອນນຳຂ້ອຍ. ໂອ້ ເອົາ ນ້ອງສະອັນໄປໃສ? ນອນເຮືອນອາຍະ. ນອນກັບອາຍະ. ນອນເຮືອນອາຍະແລ້ວບາດນີ້. ບໍ່ແມ່ນມີຜູ້ບ່າວແລ້ວບໍ່ ຈັ່ງວ່າແຍກໝູ່? ບໍ່ມີ. ບໍ່ມີເນາະ. ຄືກັນແຫຼະ ບໍ່ໄດ້ນອນນຳກັນດົນແລ້ວ. ຄັນມີ ບໍ່ ຄືແຕ່ກີ້ນອນນຳກັນ ແບບວ່າມີບໍ່ມີກໍຮູ້ເບິດ ອັນນີ້ ຈັກລາວມີຈັກບໍ່ມີ ບໍ່ຮູ້ຄືກັນ. ບໍ່ມີເດີ. ສະແດງວ່າແຍກກັນນອນເນາະ. ແມ່ນ. ບໍ່ຮູ້ຂ່າວຄາວ ບໍ່ຮູ້ເລື່ອງລາວກັນເນາະ. ຍາດກັນທີ່ແບບ ວ້າວ ກໍເລີຍນອນຕ່າງກັນ. ຄືນ້ອງເມິກນີ້ ເຄີຍບໍ່ມານອນນຳນ້ອງດີ ນ້ອງເມິກ? ບໍ່. ມີແຕ່ນອນຢູ່ເຮືອນເລີຍ. ແມ່ນ. ຄືນ້ອງນີ້ສະບາຍນອນຄົນດຽວເນາະ. ນອນຄົນດຽວ ມີຜູ້ບ່າວຂຶ້ນມາຫຼິ້ນກໍຂຶ້ນມາຫຼິ້ນເລີຍ ແມ່ນບໍ່? ແມ່ນ. ແຕ່ບໍ່ມີ. ບໍ່ມີເນາະ. ມື້ແລງກ່ອນອາດຊິມາ. ບໍ່ມີຜູ້ບ່າວ ມີແຕ່ຜູ້ລົວ. ມື້ແລງ ຢ້ານວ່າຜູ້ບ່າວເຂົາເຈົ້າມາຫຼິ້ນເດີ. ໃຫ້ອັນບ່າວໄທມາ ມາເລາະ ມາເບິ່ງບໍ່? ກໍຄັນເຂົາມີງານມີຫຍັງ ເຂົາກໍເປີດເພງແບບນີ້ເລີຍບໍ່ ຕະຫຼອດບໍ່? ແມ່ນ. ໂອ້ ພີ່ນ້ອງເອີຍ ຄືໄດ້ຍິນຂ່າວວ່າຊຸມນ້ອງຊິໄປຂາຍເຄື່ອງຢູ່ໃສມື້ອື່ນນະ? ບ້ານໂລ. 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 ແມ່ນ. ເຂົາເຈົ້າເຮັດຫຍັງ ເອົາເມຍເອົາຜົວ? ເອົາເມຍ. ເອົາເມຍເຮັດດອງ. ໃນດຶງມາໃນລອຍເລີຍ. ງານດອງເນາະ. ໃຜຊິໄປແດ່? ເອົາ ສາມຄົນໄປເບິດສາມບໍ່? ຕ້ອງໄປສີ່ແລ້ວເນາະ. ໄປສີ່ຄົນ. ສອງຄົນເບິ່ງເຄື່ອງ ສອງຄົນໄປກິນເບຍນຳເຂົາ. ອໍ. ປ່ຽນກັນໄປ. ໄປສີ່ຄົນ ແລ້ວສອງຄົນໄປກິນເບຍ ແລ້ວສອງຄົນຂາຍເຄື່ອງ. ແມ່ນ. ອໍ. ກິນຈົນເມົາບໍ່ ເຮົາໄປກິນນີ້? ບໍ່ ເຮົາບໍ່ໄດ້ກິນ ເຂົາກໍບໍ່ໄດ້ບັງຄັບ ແບບວ່າມີແຕ່ເຮົາຢູ່ນຳເຂົາແລ້ວກໍແລ້ວ. ແບບວ່າເຮົາກໍບໍ່ກ້າກິນແຫຼະ ອີກຢ່າງໜຶ່ງກໍໄຄເຄື່ອງ ແບບວ່າບໍ່ແມ່ນບ້ານເຮົາເດ້ ກໍເລີຍບໍ່ກ້າກິນຫັ້ນນະ. ຄັນສົມມຸດເຂົາເຮັດຢູ່ບ້ານຫັ້ນນະ ກິນໄດ້. ເອີ ພີ່ນ້ອງ ອັນນີ້ຢູ່ບ້ານເຂົາເນາະ ບໍ່ກ້າກິນຫຼາຍ. ແຕ່ວ່າຄ່ານັ່ງເຂົາໃຫ້ເບິດຕິ? ອີງຕາມ ແບບວ່າ ອີງຕາມ ຜູ້ໃຈດີກະ ເຂົາໃຫ້ເນາະ. ສົມມຸດວ່າໄປສອງຄົນກໍໃຫ້ເບິດສອງບໍ່ ຫຼືວ່າຜູ້ໃດໄກຜູ້ນັ້ນແຫຼະຜູ້ນັ້ນໃຫ້? ເຂົາບໍ່ຮູ້ຄືກັນເນາະ ບາງຄົນກໍໃຈດີ ແບບວ່າໃຫ້ຜູ້ໜຶ່ງກໍຕ້ອງໃຫ້ເບິດຫັ້ນນະ ບາງຄົນກໍໃຫ້ແຕ່ຜູ້ດຽວຫັ້ນນະ. ເອີ ເອົາ ນ້ອງມົກເຄີຍໄດ້ຫຼາຍສຸດຈັກພັນ ຈັກແສນ? ຮອດ 300,000 ກໍມີ. ຮອດ 300,000. ເອີ 300,000 ເບິດຄືນ ປະມານ 500 ບາດ ພີ່ນ້ອງເອີຍ. ປາດໂທ້ ເຂົາປ້ອນຕະຫຼອດເລີຍເນາະ. ເຂົາເອົາໃສ່ຖົງເສື້ອບໍ່ ຫຼືເອົາໃສ່ມື ຫຼືວ່າຈັ່ງໃດ? ເຂົາໃຫ້ແບບ ເບິ່ງ ເຂົາໃຫ້ເທື່ອໜຶ່ງ 50 ກະຮອດປະມານນັ້ນ ບາງເທື່ອໃຫ້ເທື່ອລະ 10,000 ລະ 20,000 ກະບໍ່ຮອດເນາະ. ສະໄໝນີ້ແບບວ່າ ຄັນວ່າເຂົາຊິໃຫ້ 50 20,000 ເພື່ອແລກ ເຂົາຈຶ່ງໃຫ້ແບບວ່າ 10,000 ເຂົາບໍ່ໃຫ້ເນາະ. ແມ່ນໆ ເຂົາຕ້ອງໃຫ້ 50 ໃຫ້ຫຼາຍໆແລ້ວເນາະ. 10,000 ກໍຊິວ່າບັດເຕີມເງິນບັດໜຶ່ງກໍຈົນບໍ່ຢາກໄດ້ເລີຍເນາະ. ແມ່ນ. ນ້ອງຊານເດ້ ເຄີຍໄດ້ຫຼາຍສຸດຈັກພັນເນາະ? ສູງສຸດໄດ້ເທົ່າໃດນ້ອງ ຮອດບໍ່ 400,000? ບໍ່ຮອດ. 300,000. ແສນໜຶ່ງ 200,000. ປະມານ 200,000. ເອີ ປະມານ 200,000. 200,000 200,000 ຫຼຸດລົງມາຈາກນ້ອງສາວມຶກເນາະ. ແມ່ນ. ນ້ອງດີເດ້ຊະ ນ້ອງດີ? ສູງສຸດ 5,000. ເອີຍ 5,000 ບາດ. 500,000 ກີບ ໄວ້ຮອດ 500,000 ບໍ່ຈັກ. 5,000 ກີບ ບໍ່ແມ່ນ 5,000 ບາດ. ໂອ້ ໄດ້ປະມານເທົ່າໃດ? ປະມານເທົ່າໃດນ້ອງ ໄດ້ ສູງສຸດ ໄດ້ຫຼາຍສຸດ? ກໍໄດ້ຫຼາຍຢູ່ເນາະ. ໄດ້ບໍ່ຮອດ 7-8 ແສນ? ໂອ້ຍ ໃຜຊິວ່າປານນັ້ນ. ບໍ່ຮອດ. ບາງເທື່ອ ປະມານ 300,000 200,000 ປະມານນັ້ນແຫຼະ. ອໍ ປ້ອນນີ້ປະມານເຂົາປ້ອນ ດົນໆ ເຂົາປ້ອນເທື່ອໜຶ່ງບໍ່ ຫຼືປ້ອນໃຫ້ຕະຫຼອດ ຕະຫຼອດ? ດົນໆ ເທື່ອໜຶ່ງເນາະ. ເອີ ແບບວ່າ ແບບວ່າຢູ່ນຳເຂົາດົນໆ ກະໄດ້ຫຼາຍ ຢູ່ແບບບໍ່ໄດ້ຄຸຍ ແບບຢູ່ນຳເຂົາຕະຫຼອດ. ເຂົາຊື້ຊ່ອຍເຄື່ອງກະດີໃຈເນາະ. ຕູ້ເທີມໄປເຮັດຫຍັງ ຕະເທີມ. ຊຸນ້ອງໄປຂາຍເຄື່ອງນີ້ ຂາຍນຳກັນ ຊຸນ້ອງຂາຍຫຍັງນີ້? ຂະໜົມ ຂະໜົມ ແລ້ວກະ ຂະໜົມ ເບຍ ກັບນ້ຳ ນ້ຳຫຍັງເຂົາເອີ້ນ ນ້ຳສະຕິງ ສະຕິງ ກັບແກ່ນຕາເວັນ ແກ່ນຕາເວັນ. ແມ່ນ. ມີຫຍັງອີກເບິດ? ຕຳບັກຫຸ່ງ ຕຳບັກຫຸ່ງ ຈ້ຳເອັນ ຕຳບັກຫຸ່ງ ຈ້ຳເອັນ. ຈ້ຳເອັນນີ້ໄວ້ແກ້ມກັບເບຍບໍ່? ຂາຍແກ້ມກັບເບຍຕິ? ແມ່ນ. ເຂົາຊື້ໄປກິນກັບເຂົ້າກໍໄດ້ບໍ່? ໄດ້. ຢ້ານວ່າຖ້າຈະຂາຍເບຍແລ້ວຈະຂາຍຈ້ຳເອັນນຳ. ບໍ່. ໂອ້ ສະແດງວ່າ ໃຜໄປນັ່ງຄູ່ໃຜ ເອົາເວລາ ແບບເວລາຂາຍເບຍ ເຂົາເຈົ້າຢາກເອົາໄປກິນເບຍກິນຫຍັງຫາ ໄປນັ່ງນຳເຂົານະ? ຕາມເຂົາຢາກເອົາເນາະ. ອໍ ຄືສົມມຸດນ້ອງເມິກ ນ້ອງຊານ ນ້ອງນ້ອຍ ແລ້ວກໍນ້ອງດີບໍ່? ແມ່ນ. ແລ້ວເຂົາຕ້ອງວ່າເອົາຜູ້ນີ້ກັບຜູ້ນີ້ບໍ່? ເຂົາເອີ້ນໄປເດ້ເນາະ ເຂົາເອີ້ນໄປແມ່ນບໍ່? ເຂົາມັກຜູ້ໃດລະເຂົາເອີ້ນໄປບໍ່? ແມ່ນ. ໂອ້ ເຂົາເອີ້ນ ແຕ່ວ່າເຮົາບໍ່ຢາກຢູ່ ເຂົາກໍບໍ່ໄດ້ບັງຄັບ. ອໍ ແບບເຮົາຢາກໄປກໍໄປ ບໍ່ຢາກໄປແລ້ວກໍຢ່າ. ແມ່ນ. ຄືຊຸມນ້ອງວ່າຂາຍເຄື່ອງກໍຕ້ອງໄດ້ເອົາໃຈຄົນມາຊື້ເນາະ. ແມ່ນ. ໂອ້ ຫົວໃຈເຢັນ. ສະແດງວ່າມັກປານກໍຕ້ອງເອີ້ນແບບລັກສະນະແບບສາວພີອາ ມາ ມານັ່ງກັນ. ເພິ່ນກໍໃຫ້ຄ່າເສຍເວລາເດ້ພີ່ນ້ອງເອີຍ ອັນນີ້ເປັນຮີດຄອງປະເພນີ. ເຮົາບໍ່ຕິເນາະ ອີກອັນໜຶ່ງ ນັ່ງນຳໃຜກໍໄດ້ ແບບວ່າແຄ່ໄດ້ວ່າຢູ່ດີ ບໍ່ໄດ້ຈຸກນັ້ນຈຸກນີ້. ມີບໍ່ ຈຸກນັ້ນຈຸກນີ້ ມີບໍ່? ແຕ່ທຳໄມ່ໄດ້. ມີບໍ່ ມືສັ້ນມືຍາວເນາະ? ບາງເທື່ອ ບໍ່ອຶດ ບໍ່ອຶດ. ແຕ່ວ່າເຮົາຕ້ອງໄດ້ລະວັງເອງແມ່ນບໍ່? ແມ່ນ. ເຮັດມືສັ້ນມືຍາວ ເພິ່ນບໍ່ມັກເດ້ເພິ່ນວ່າ ພີ່ນ້ອງເອີຍ. ບໍ່ຢູ່ໃກ້ແຫຼະແບບນັ້ນ ມີເງິນຫຼາຍກໍຢ່າ ເຂົາບໍ່ເອົາເດີ. ໂອ້ ຄັນເອົາຖືກຄົນຜູ້ເຮົາມັກສະເປັກເຮົາຜູ້ນີ້ ມັນມືສັ້ນມືຍາວໄດ້ບໍ່? ໄວຢູ່ເດີ ໄວຢູ່ຂະໜາດນັ້ນເນາະ. ໂອ້ຍ ລາວເອີຍ ກະອີງຕາມຜູ້ຖືກໃຈຄືກັນແດ່ນີ້ແຫຼະເນາະ ບ່າວຜູ້ໄທເນາະ. ແມ່ນ ແມ່ນໆ ກະແບບຜູ້ຊາຍເຮົາຄືກັນນັ້ນແຫຼະ. ຄັນບໍ່ຖືກໃຈກໍຢູ່ນຳບໍ່ໄດ້. ເປັນຕາມ່ວນນຳກັນເນາະ ແບບນີ້ເນາະ. ແບບນີ້ແຫຼະພີ່ນ້ອງ ເວລາມີງານມີຫຍັງ ຄົນມັນຈັ່ງຫຼາຍ ແຕ່ລະບ້ານເຂົາເຈົ້າ ແບບມີງານແຕ່ງນະ ເຂົາເຈົ້າມາຫຼິ້ນໝາກກະລັອກບໍ່ ເອີ້ນ ມີບໍ່? ກຸ້ງໄກ່ ກຸ້ງໄກ່. ແມ່ນ ມີ ຫຼາຍຄົນ ບໍ່ວ່າຊິເປັນງານແຕ່ງ ບາງຄົນມັນກໍແປກໃຈວ່າ ເອົ້າ ງານແຕ່ງຄືແບບເຂົາມາສັ່ນກຸ້ງໄກ່ບໍ່ ຫຼືສັ່ນໝາກກະລັອກກະແລັກນີ້. ງານດອງເຂົາຫຼິ້ນໄດ້ໃດ ຫຼິ້ນໄດ້ເດ້ກຸ້ງໄກ່ເນາະ. ຫຼິ້ນໄດ້ເບິດ. ຫຼິ້ນໄພ້ໄດ້ບໍ່? ບໍ່ໄດ້ນີ້ ບໍ່ໄດ້ເນາະ. ຫຼິ້ນໄພ້ ຫຼິ້ນໄພ້ເອົາເງິນບໍ່ໄດ້. ຄັບ. ພີ່ນ້ອງເອີຍ ກະຄືວ່າແຫຼະ ແຕກຕ່າງກັນໄປພີ່ນ້ອງ ຮີດຄອງປະເພນີ ບາງທ້ອງຖິ່ນກໍຫຼາຍໆບ່ອນກໍແຕກຕ່າງກັນໄປ. ຄືຊຸມນ້ອງໄປຂາຍແຕ່ເທື່ອສູງສຸດແລ້ວຈັກແສນ ຫຼາຍໆທີ່ສຸດໃນແຕ່ລະງານ ສົມມຸດວ່າ ກຳໄລບໍ່? ກຳໄລ ຫຼືວ່າ ຄ່ານັ່ງ? ບໍ່ ກຳໄລ ກຳໄລ ກຳໄລຂາຍເຄື່ອງ ກຳໄລຂາຍເຄື່ອງ. ກຳໄລຂາຍເຄື່ອງບໍ່ຫຼາຍເນາະ. ກໍໄດ້ພໍຊື້ສະບູ 200,000 300,000 ປະມານນັ້ນແຫຼະ. ໂອ້ ຢ້ານວ່າສີ່ຫ້າແສນລ້ານໜຶ່ງ ບໍ່ຮອດບໍ່? ຮະ? ຢ້ານວ່າເທື່ອລະລ້ານໜຶ່ງ ເທື່ອລະ 500,000. ແຕ່ວ່າຂາຍເບິດກໍຮອດປະມານ 500,000 600,000. ຖ້າຂາຍເບິດເຄື່ອງຮະ ຄືເຄື່ອງຊຸນ້ອງເອົາໄປຂາຍນີ້ ຊຸນ້ອງໄປເອົານຳເຂົາມາກ່ອນ ບໍ່ ຫຼືໄປຊື້ຈ່າຍສົດນຳເຂົາ? ເອົານຳເຂົາເນາະ. ເອົານຳຫວຽດບໍ່? ແມ່ນ. ຕິດໜີ້ເອົາກ່ອນ. ຕິດໜີ້ ບໍ່ມີເງິນຈ່າຍ. ອໍ ໄດ້ແລ້ວຈັ່ງໄປສົ່ງ. ແມ່ນ. ຄັນສົມມຸດວ່າຂາຍບໍ່ຂາດເດ້ຊັ້ນ? ໄປສົ່ງຄືນບໍ່ ຫຼືວ່າແນວໃດ? ໄປລ້າງຖ້ວຍ. ເອີ ກໍຈົນໄດ້ເງິນພຸ້ນແຫຼະຈັ່ງໄປສົ່ງເນາະ. ແມ່ນ. ພີ່ນ້ອງເອີຍ ເຮົາກໍເວົ້າສຸດ ໃຫ້ມັນສຸດລະ ເຮົາກໍເວົ້າວ່າ ເອີ ຖ້າມັນຂາຍໄດ້ໝົດກະໄດ້ໄປສົ່ງ ຖ້າວ່າຂາຍບໍ່ເບິດກະໄດ້ຕິດໜີ້ໄວ້ກ່ອນ. ຖ້າວ່າເຂົາໃຫ້ເຂົາກະໃຫ້ ເຂົາບໍ່ໃຫ້ກະແລ້ວ. ແຕ່ວ່າເຂົາໃຫ້ແບບວ່າເຄີຍໄປຕິດໜີ້ນຳຫວຽດ ຂ້ອຍກໍຍັງຕິດໜີ້ຫວຽດຢູ່ ຍັງລ້ານຫ້າພຸ້ນ. ເອົາເຄື່ອງ. ສະແດງວ່າຫວຽດກໍຍັງໃຈດີຢູ່ເນາະ ເພິ່ນໃຫ້ໄປຕິດໄປຂາຍຕໍ່. ແບບວ່າລາວໃຫ້ຂ້ອຍເອົາຫຼາຍ ແຕ່ວ່າຂ້ອຍບໍ່ກ້າ ເພາະວ່າອີກຢ່າງໜຶ່ງຂ້ອຍກໍບໍ່ມີເງິນຫັ້ນນະ ຈະໄດ້ຢ້ານບໍ່ມີເງິນຊິໄປຈ່າຍ ຕາຍແລ້ວ ແບບນັ້ນ. ຂ້ອຍກໍເອົາ ຕອນນັ້ນຂ້ອຍເອົາ 2 ລ້ານ ແຕ່ວ່າອັນນັ້ນ 500,000 ຂ້ອຍສົ່ງແລ້ວ ຍັງລ້ານຫ້າ. ຍາກເນາະ ບໍ່ມີເງິນສົດຈ່າຍສົດໂລດກະສະບາຍ ພີ່ນ້ອງເອີຍ. ແມ່ນ ພີ່ນ້ອງຄັບ ແຕ່ວ່າເຮົາບໍ່ຮູ້ຕິວ່າຊິໄດ້ຂາຍຫຼືບໍ່ໄດ້ຂາຍເນາະ ບ່າວໄທເນາະ. ແມ່ນ. ຕ້ອງສ່ຽງໄປພີ່ນ້ອງເອີຍ ໄປແບບໃກ້ໆນີ້ເນາະ ບ້ານອ້ອມແອ້ມ ຫຼືບ້ານຂ້າງຄຽງໃກ້ຄຽງນີ້ພີ່ນ້ອງເອີຍ. ໄປໄກເລີຍກໍບໍ່ໄດ້ ບໍ່ໄດ້ໄປເພິ່ນວ່າ. ຫອມ ນີ້ ນີ້ ຖ່າຍຮູບ ນີ້ ນີ້ ຕະລັງ. ແມ່ນຫຍັງ? ຊື້ບໍ່? ກິນບໍ່ໄດ້ຂ້ອຍ. ບໍ່ໄດ້ຕັດ ແລ້ວມັນຈາ ເອີ ແລ້ວມັນຈອກ. ຕັນຄະລຳບໍ່? ເພິ່ນມາເດ້ ເຂົາເຈົ້າຂາຍງູ ຂາຍງູພີ່ນ້ອງ ຄະລຳ. ກູສັ່ນງູເນາະ. ຖືທຳເດ້ ກິນບໍ່ໄດ້. ຄືກັນເນາະ ຊຸມຂ້ອຍກໍຄືກັນ. ງູ ຂ້ອຍບໍ່ກິນຕັ້ງແຕ່ນ້ອຍໆພຸ້ນເດ້. ສັ່ນໂຕເອີຍ. ໃຊ່ ຄະລຳ. ຊື້ບໍ່? ບໍ່ ຄະລຳເບິດ ງູຫຍັງກໍຄະລຳເບິດ. ກະຖາມຊື່ໆວ່າງູຫຍັງຊື່ໆ ຄິດວ່າງູອຽນເຈົ້າ. ຄັນງູປາຄໍ ອັນນີ້ຊື່ຢູ່ປາຄໍ. ເອີ ມີບໍ່? ຄືມີ FC ເພິ່ນຍັງສົນໃຈຢູ່ເດີ ໂຕເລື່ອງທີ່ວ່າຊຸມນ້ອງວ່າເອົາຜົວຄົນດຽວກັນໄດ້ ຍັງໄດ້ຢູ່ບໍ່ດຽວນີ້ນະ? ໄດ້ເນາະ. ຢ້ານແຕ່ FC ບໍ່ມັກ. ເອີ ແຕ່ວ່າຍັງເວົ້າບໍ່ໄດ້ເນາະ ຖ້າແບບມາຢູ່ນຳກັນ ນັ່ງໃກ້ກັນ ອັນນີ້ແບບວ່າເວົ້າລົມກັນ ເຂົ້າໃຈກັນ. ຕ້ອງມາລົມກັນຕໍ່ໜ້າອີກເນາະ. ແມ່ນ. ຕ້ອງມາເບິ່ງເນາະ. ແມ່ນ ບາງເທື່ອຂ້ອຍຖືກໃຈ ມຶງບໍ່ຖືກໃຈ ຂ້ອຍກໍບໍ່ຮູ້ຄືກັນ. ບາງເທື່ອມຶງຖືກໃຈ ຂ້ອຍບໍ່ຖືກໃຈ ມຶງກໍຍັງບໍ່ຮູ້ຫັ້ນນະ ແບບນັ້ນ. ບາງເທື່ອກໍ FC ຖືກໃຈມຶງຜູ້ດຽວ ແຕ່ບໍ່ຖືກໃຈນ້ອງກໍມີຈັ່ງຊີ້ເນາະ. ສະແດງວ່າຍັງເອົາໄດ້ຢູ່ ຖ້າວ່າມາລົມກັນຖືກກ່ອນເນາະ. ແມ່ນ. ຖືກໃຈ. ຖ້າບໍ່ຖືກກັນກໍເອົາກັນບໍ່ໄດ້ພີ່ນ້ອງເອີຍ. ເອີ ຄັນແບບເລື່ອງອັນນັ້ນເດ້ ຊັ້ນເລື່ອງແບບຢູ່ເຮືອນຫຼັງດຽວກັນບໍ່ ຫຼືວ່າຢູ່ຄົນລະຫຼັງ? ຢູ່ຫຼັງດຽວກັນກໍໄດ້ ແຕ່ຕ້ອງ ເຮັດຫ້ອງບໍ່? ແຍກຫ້ອງ. ເອີ ຕ້ອງເຮັດຫ້ອງສອງຫ້ອງເນາະ. ແມ່ນ ແຕ່ລະນຳກັນນີ້ຜິດກັນຕະຫຼອດເລີຍ. ເອີ ຢ້ານຜິດກັນເດ້ເນາະ. ບໍ່ແມ່ນຕິເຮັດເຮືອນຄົນລະຫຼັງ? ບໍ່ ຄັນຊິຄົນລະຫຼັງກໍໄດ້ເນາະ. ກໍແຮ່ງດີເນາະ. ແມ່ນ. ໂອ້ ພີ່ນ້ອງເອີຍ ແຕ່ຕ້ອງຄິດດີໆເດີ ຖ້າໃຜຢາກມີເມຍສອງຄົນເນາະ. ມັນເປັນແນວໃດນ້ອງດຽວ? ຢ້ານເຈັບຫົວຕິ? ແມ່ນ. ຢ້ານປວດຫົວ. ເອີ ຢ້ານປວດຫົວ. ແມ່ນ. ຢ້ານແບບເລື່ອງວຽກເລື່ອງງານມັນຊິຫຼາຍຂຶ້ນເນາະ. ແມ່ນ. ເອີ ບັດອັນນັ້ນເດ້ສະ ເພາະວ່າເລື່ອງເອົາຜົວຄົນດຽວກັນໄດ້ ບັດຄ່າດອງນີ້ແຕ່ງບັດດຽວເລີຍບໍ່? ບໍ່. ແຕ່ງພ້ອມກັນບໍ່ໄດ້ບໍ່? ຕ້ອງ ບໍ່ໄດ້. ບໍ່ໄດ້ບໍ່? ແບບວ່າພະຕ່າງກັນຮີດເນາະ. ແມ່ນ. ຮີດໝຶກແບບນີ້ ເອົ້າ ຂ້ອຍແບບນີ້. ຮີດ ເອົາ ຮີດນ້ອງໝຶກແບບໃດ ເອົາ ການແຕ່ງ? ເອົ້າ ກະແບບມັນບໍ່ຄືເນາະ ຜູ້ສາວກັບແມ່ຮ້າງເນາະ. ແມ່ນ. ອໍ ຕ້ອງແຕ່ງຜູ້ນີ້ກ່ອນ ແລ້ວແຕ່ງຜູ້ນີ້. ຖ້າສົມມຸດໝຶກບາງເທື່ອບໍ່ມີຫັ້ນນະ ເອົາແບກະໄດ້ໝຶກ ແຕ່ວ່າຂ້ອຍແບບໍ່ໄດ້ ຕ້ອງເອົາງົວ. ອໍ ຄືນ້ອງໝຶກນີ້ແບໂຕໜຶ່ງກັບເງິນ ສົມມຸດວ່າ 20 ລ້ານຈັ່ງຊີ້ກະໄດ້ເນາະ. ແມ່ນ. ແຕ່ວ່ານ້ອງດີນີ້ບໍ່ໄດ້ ນ້ອງດີນີ້ຕ້ອງງົວຢ່າງດຽວ. ແບບໍ່ໄດ້. ໂອ້ ພີ່ນ້ອງເອີຍ ໂອ້ ພີ່ນ້ອງ ເພິ່ນວ່າເອົາຜົວຄົນດຽວກັນກໍໄດ້ຢູ່ ແຕ່ວ່າຕ້ອງໄດ້ແຕ່ງຄົນລະເທື່ອ ແຕ່ງມື້ດຽວກັນໄດ້ ກໍໄດ້ເນາະ ແຕ່ວ່າແຕ່ງຢູ່ຄົນລະເຮືອນບໍ່? ແມ່ນ. ໂອ້ ຕ້ອງເຮັດງານສອງງານພີ່ນ້ອງເອີຍ. ຕ້ອງແຕ່ງຜູ້ໃດກ່ອນເນາະ? ເຮັດກາງເຕັນນຳກັນກໍໄດ້ ແຕ່ຕ້ອງມີຮີດຈຳຄົນລະເຮືອນເນາະ ບໍ່ຕ້ອງຈຳນຳກັນ. ຈຳຮີດທີ່ແບບ ແມ່ນ ເຮືອນໃຜເຮືອນລາວເນາະ. ເອີ ສະແດງວ່າຈຳເຮືອນໃຜເຮືອນລາວແລ້ວ ແລ້ວມາລວມເຕັນຢູ່ບ່ອນດຽວ ໄດ້ ເຮັດລຳວົງບ່ອນດຽວກັນເລີຍກໍໄດ້. ເອີ ພີ່ນ້ອງເອີຍ ໂອເຄ ໂອເຄ ເອົາ ແຕ່ກໍຕ້ອງຈຳຮີດເຮືອນໃຜເຮືອນມັນ. ຄ່າດອງບັດລວມກັນເທົ່າໃດ ເອົາສອງຄົນເອົາ ຫານໃສ່ກັນເບິ່ງ. ບາງເທື່ອ FC ເພິ່ນສົນໃຈເດ້ ບາງເທື່ອເພິ່ນເກັບເງິນໄວ້ກໍມີໄດ໋. ປະມານເທົ່າໃດ? 40 ຜູ້ລະ 20 ຜູ້ລະ 20. ເອີ ຜູ້ລະ 20 ລ້ານ. ໃຫ້ກວ່ານັ້ນກໍແຮ່ງດີເນາະ. ໂອ້ ຜູ້ລະ 20 ລ້ານກໍຖືກ ຜູ້ໜຶ່ງ 20 ລ້ານກີບ. 40 ລ້ານ ໂອ້ຍ ໄດ້ທັງສອງພີ່ນ້ອງເອີຍ. ເອົາ ຈັດໄປພີ່ນ້ອງ. ແຕ່ງສອງແລ້ວຈັ່ງມາແຕ່ງນ້ອງສາຍອັນອີກຄົນໜຶ່ງ. ເປັນສາມເລີຍ. ສາມຄົນນີ້ ປ້າ ຄືຊິເຈັບເສັ້ນຂະໜາດໃດພີ່ນ້ອງເອີຍ. ຄືເພິ່ນວ່າຂະໜາດເມຍຄົນດຽວກໍຍັງວຸ່ນວາຍເດ້ເນາະ ບ່າວໄທເນາະ. ແມ່ນ. ເອົາສອງນີ້ແລ້ວເລີຍ. ສອງຄົນນີ້ ເຈັບຫົວພີ່ນ້ອງເອີຍ. ເຈັບສະໝອງ. ເອົາ ຫຼັງຈາກແຕ່ງແລ້ວ ໃຫ້ຢູ່ນຳໃຜກ່ອນເນາະ? ນຳໃຜກ່ອນກໍໄດ້ເນາະ. ແລ້ວແຕ່ຜົວ. ແມ່ນ ແລ້ວແຕ່ຜົວຊິວ່າງນະ. ໂອ້ ໃໝ່ໆຫັ້ນ. ເອີ ຜົວວ່າງໄປຫາຜູ້ນັ້ນກ່ອນ. ໄດ້ແມ່ນປະຈະກຶ. ໂອ້ ພີ່ນ້ອງເອີຍ ຖືວ່າຍັງຄືເກົ່າ ນ້ອງໆວ່າ ຄ່າດອງກໍບໍ່ໄດ້ແພງ ແລ້ວກໍສາມາດຢູ່ແຕ່ງໄດ້ ບໍ່ຕ້ອງເຮັດເຮືອນຄົນລະຫຼັງ. ຖ້າວ່າມີເງິນແດ່ກໍເຮັດເຮືອນຄົນລະຫຼັງກໍໄດ້ ແລ້ວຢູ່ນຳກັນ. ບໍ່ ເພິ່ນວ່າ ຄັນສົມມຸດວ່າເພິ່ນຖາມວ່າແຕ່ງແລ້ວເລີຍ ເອົາເມືອໄທໄດ້ບໍ່? ໄປປະເທດໄທ ຫຼືວ່າຕ້ອງຢູ່ລາວ ຫຼືວ່າແບບໃດ? ອັນທີ່ຈິງກໍຢາກຢູ່ລາວເນາະ ບໍ່ມີໃຜເບິ່ງພໍ່ແມ່. ບາງເທື່ອຖ້າສົມມຸດຊື່ໆ ຄັນວ່າມີແທ້ກໍແຮ່ງດີຫັ້ນນະ. ຄັນວ່າແບບວ່າ ບາງເທື່ອກັບຜົວຂ້ອຍກັບມຶກຢູ່ປະເທດໄທ ຫຼືວ່າຢູ່ປະເທດລາວ. ເອີ ແລ້ວທ່ຽວຫາກັນເອົາເນາະ. ແບບວ່າໃຫ້ເຂົາໄປຫາເງິນເນາະມຶກເນາະ. ແມ່ນ. ຂ້ອຍກັບມຶກຢູ່ເຮືອນ. ນ້ອງກໍຊິຖ້າຢູ່ບ້ານ. ແມ່ນ. ເອີ ພີ່ນ້ອງເອີຍ ແມ່ນບໍ່ລະມຶກ? ເອົາແບບນັ້ນບໍ່? ເອົາແບບນັ້ນກໍໄດ້. ເຮັດສູ່ຂ້ອຍເນາະ ເອົາຜົວແລ້ວບໍ່ ອັນນັ້ນ ໄປໃສບໍ່ໄດ້ເດ້ ແບບນັ້ນ. ເອົາຜົວແລ້ວບໍ່ກ້ານອກໃຈເດ້ເນາະ. ແມ່ນ ແບບວ່າມັນຄະລຳນີ້ ໄປໃສບໍ່ໄດ້. ຄັນສົມມຸດວ່າເອົາຜົວແລ້ວ ສົມມຸດວ່າຜົວໄປເຮັດງານອີ່ຫຍັງ ຊຸມນ້ອງແບບມີຜູ້ບ່າວ ຫຼືວ່ານອກໃຈນີ້ ເປັນແນວໃດບາດນີ້? ຜິດ ເປັນໄຂ້ເນາະ. ໃຜເປັນໄຂ້? ເອົ້າ ບາງເທື່ອກໍພໍ່ແມ່ເນາະ ບາງເທື່ອພໍ່ແມ່ເອງ. ໂອ້ ບາງເທື່ອກໍໂຕເຮົາເອງ ບາງເທື່ອກໍພີ່ນ້ອງເນາະ. ໄຂ້ນີ້ໄຂ້ຄ່ອຍໄຂ້ແຮງບໍ່? ໂອ້ຍ ແຮງແຫຼະ ຜີເຮັດ. ຜີເຮືອນຜີຊານຖ້ວງເນາະ. ຖ້າວ່າເມຍນີ້ນອກໃຈຜົວກໍເປັນໄຂ້ເປັນໜາວເນາະ. ແມ່ນ. ໂອ້ ແຕ່ຜົວນອກໃຈເມຍໄດ້. ເອີ ແຕ່ຜົວນີ້ໄປທາງອື່ນນີ້ ຢາກຫຼິ້ນຢາກຫຍັງນີ້ສະບາຍເນາະ. ສະບາຍ. ໂອ້ ຜົວນອກໃຈເມຍນີ້ໄດ້ ແຕ່ວ່າເມຍນອກໃຈຜົວບໍ່ໄດ້. ບໍ່ໄດ້. ປາໂທ້ ພີ່ນ້ອງ ຖືວ່າຜູ້ຊາຍນີ້ກໍຍິ້ມເປີຍໆໂລດແລ້ວ. ແບບບໍ່ໄດ້ເສຍຫຍັງເນາະ ມີແຕ່ແມ່ຍິງແຫຼະຕ້ອງໄດ້ເສຍໃຫ້ຝ່າຍຊາຍ. ແບບນີ້ແຫຼະພີ່ນ້ອງເອີຍ ຄັນເຮົາເອົາກັບສາວຊົນນະບົດແລ້ວ ບໍ່ຕ້ອງຄິດວ່າເລື່ອງນອກໃຈ. ນອກໃຈ ເພາະວ່າ ຊື່ສັດເນາະ ຊື່ສັດບໍ່ມີແນ່ນອນ. ເອົາກັນໄປຂະໜາດກັບຜູ້ຊາຍນີ້ ເຂົາຍັງບໍ່ຢາກເວົ້າໄດ໋ ຄັນບໍ່ແມ່ນພີ່ນ້ອງ ຫຼືວ່າຜົວແມ່ນບໍ່? ແມ່ນ. ບໍ່ກ້າເວົ້ານຳຄົນອື່ນໂລເລໄດ໋ພີ່ນ້ອງເອີຍ. ຢ້ານເຂົາ ອັນນັ້ນ ຢ້ານເຂົາເຈົ້າເຂົ້າໃຈຜິດເນາະ. ຄືບາງຄົນ FC ໄປນຳແຄມຖອກແຄມທາງນີ້ ກໍຖາມຊິວ່າເຂົາບໍ່ປາກນຳ ກໍບໍ່ແມ່ນພີ່ນ້ອງ ບາງເທື່ອເຂົາຢ້ານຜົວຮ້າຍ ຫຼືວ່າເປັນຮີດເປັນຄອງເຂົາ. ເອົາ ຄລິບນີ້ກໍຊິວ່າຊິໄດ້ອຳລາພາຈາກນ້ອງໆກ່ອນ ແລ້ວກໍຊິກັບ ເພາະວ່າຢ້ານຝົນຕົກແດ່ພີ່ນ້ອງເອີຍ. ນ້ອງໆເພິ່ນບາງເທື່ອຢາກໄປເຕັ້ນຢູ່ໃນນັ້ນແດ່. ໃຫ້ຖາມເບິ່ງກັນ ພໍ້ກັນເທື່ອໜ້າ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ເອົາ ບາຍບາຍແດ່.